ຫວັນນະເຂດອອກມາເຜີຍແຜ່ກ່ຽວກັບການຄ້າມະນຸດບໍ ແລ້ວກະການອັນນັ້ນນະ ກ່ຽວກັບຢາເສບຕິດບໍ ຢາອີຢາບ້າບໍ ບໍ່ໃຫ້ນັກສຶກສາຮຽນເດີ. ຮຽນເອົາແຕ່ຄວາມຮູ້ຄວາມສະຫຼາດ. ກິລາ ບາງຄົນນຳໃຊ້ຢາບ້າເພື່ອແກ້ອາການງ່ວງເຫງົາ ຍ້ອນຢາກຫຼຸດຄວາມຕຸ້ຍ ຄວາມອ້ວນ ຍ້ອນມີບັນຫາໃນຄອບຄົວ ບໍ່ມີຄວາມສົມຫວັງໃນຊີວິດ ຍ້ອນຖືກບຸກຄົນບໍ່ດີລັກເອົາຢາບ້າໃສ່ຕຸກນ້ຳ ໃສ່ຈອກເບຍ ໃສ່ແກ້ວເບຍໃຫ້ດື່ມ ຫຼືໃສ່ຖ້ວຍອາຫານໃຫ້ກິນໂດຍບໍ່ຮູ້ສຶກຕົວ ຍ້ອນຖືກກົນອຸບາຍຂອງຜູ້ຄ້າຂາຍຢາບ້າທີ່ໄດ້ກຳໄລສູງຜິດປົກກະຕິ. ຜົນຮ້າຍຕໍ່ຮ່າງກາຍ. ເຫັນບໍ່? ຢາບ້າຖືກນຳເຂົ້າສູ່ຮ່າງກາຍດ້ວຍຫຼາຍວິທີ ເຊັ່ນ ກືນກິນເປັນເມັດ, ສູບເຂົ້າດັງ, ສູບເຂົ້າປາກ ແລະ ສັກເຂົ້າເສັ້ນເລືອດ ຫຼື ຖືກປະສົມໃສ່ອາຫານໃຫ້ກິນໂດຍບໍ່ຮູ້ສຶກຕົວ.